ເຂົາເຈົ້າລ້ຽງອັນນີ້ນະ. ໂອ້ ອັນນີ້ກໍແມ່ນຫັ້ນນະ. ໜຸ່ມກີເປມນີ້. ສະບາຍດີຍາມເຊົ້າໆນະ, ຕອນນີ້ເຮົາຢູ່ແຂວງສາລະວັນ. ນີ້ຄືທີ່ພັກທີ່ນອນຊຸມເຮົານະ. ອ້າວ ໄປ ບັດນີ້ເຮົາໄປຫາຊື້ກິນ ຊື້ກິນແລ້ວກໍປຸບກໍໄປຫາໝູ່ນະ. ຢູ່ຄືນີ້ ຄືໜຸ່ມກີເປມສາລະວັນ. ອ້າວ ອັນນີ້ຄືລົດຊຸມເຮົາອັນນີ້. ໄປຫາຊື້ຂອງຢູ່ຂອງກິນ ແລ້ວກໍໄປກິນເຂົ້າຢູ່ຮ້ານເພິ່ນຊັ້ນນະ. ຕາມພາທຸກຄົນນີ້ເລາະແດ່. ຮຶບ ນີ້ແຫຼະ. ອັນນີ້ອຸປະກອນເຄື່ອງນຸ່ງເຮົາ ອັນນີ້ເປ ນີ້ ອັນນີ້ກະຖົງນອນ ປະໄມ່ໄດ້ເດ້. ນີ້ ໄປບາດນີ້ ປູແລ້ວນະບາດນີ້ ເອັດ ປຶບ ໄປບາດນີ້ ແຕ່ວ່າທາງພຽງນີ້ດອກ ທາງມັນຊິໄປສັ້ນແຕ່ບ່ອນຊິຂຶ້ນຍອດມັນແທ້. ໃສ ໝ່ອງໃດ? ໄປຊ້າຍໄປຂວາ? ຮະ? ຊ້າຍ. ຊ້າຍໄປ. ອັນນີ້ຄືແຂວງສາລະວັນທຸກຄົນ. ຫົວກໍບ້ານທັນປັບປັບປັບ. ອັນນີ້ບ້ານເຮືອນເຂົາເຈົ້ານີ້. ໂອ້ ຄັກເດ້. ອໍ ອັນນີ້ຕະຫຼາດບໍ່ນີ້ ຫຼືຈັ່ງໃດນີ້? ຍັງ ຕະຫຼາດຍັງ. ອໍ ອັນນີ້ອັນນ່າ BCEL ອັນນີ້ທະນາຄານອັນນີ້. ອ້າຍ ໂອ້ ອັນນີ້ເປັນສວນແຄນນີ້ ສວນແຄນ ສວນແຄນ. ມັນກໍແບບ ໂອ້ ຄັກເນາະ ແຂວງສາລະວັນເນາະ. ລົດມີຫຼາຍ ແລ້ວກໍແບບສະບາຍໆນະ ມື້ເຊົ້າ. ປົກກະຕິແລ້ວຊ່ຳນີ້ນີ້ເຂົາໄປການນີ້ ຖ້າຢູ່ສະຫວັນນະ ໂອ້ໂຫ ລົດຫຼາຍເດ້. ຖ້າຢູ່ເວງແຮງເຕັກ ນີ້ ລົດຕິດກັບແຮງ ລົດຕິດໄດ໋. ອັນນີ້ຕະຫຼາດອັນສາລະວັນບໍ່? ໂດຍ ຕໍ່ໜ້າເດັກບ່ອນ ນີ້ຄືຕະຫຼາດ ຢູ່ນີ້ ຮ້ານບ່ອນ ນີ້ຕະຫຼາດ ກິນເຂົ້າກ່ອນໄດ້. ໂອ້ ມີຮ້ານສະດວກຊື້ໄດ້ຕົວນີ້ນະ ຕົວນີ້ຮ້ານສະດວກຊື້. ໂອ້ ສະດວກສະບາຍເນາະ. ນີ້ ອັນນັ້ນຕະຫຼາດບໍ່? ຕະຫຼາດ ອໍ ຕະຫຼາດ. ໂອເຄ ທຸກຄົນເອີຍ ມາຫາຊື້ຢູ່ກິນກັນບັດນີ້. ໂອ້ ແຂວງສາລະວັນນີ້ອາກາດດີເດ້ ດີດີ ບໍ່ໄດ້ຮ້ອນເດ້ ທຳມະດານະ. ເດ້ ອັນນີ້ມີເຜືອເດ້ນີ້ເນາະ. ອໍ ອັນນີ້ມີປີ້ງໄກ່. ໂອ້ຍ ໝົກອັນນີ້ງາມມາເລີຍ. ອັນນີ້ໝົກຫຍັງເນາະ? ໝົກປາ ໝົກປາ. ເບິ່ງເດີ ເບິ່ງເດີ. ໂອ້ ມີພະໂລ້ພ້ອມ. ນີ້ ໄກ່ປີ້ງເທົ່າໃດໄກ່ນີ້? ໄກ່ປີ້ງ 20 ພັນ ປີ້ງ 20 ພັນ. ເອົາປີ້ງໄກ່ສອງປີ້ງ ນີ້ ໝົກຫຍັງ? ໝົກປາ ໝົກປາ. ເອົາຕົວນີ້ ໄປກິນຢູ່ພຸ້ນເດ້. ມີຫຍັງອີກເນາະ? ຕົ້ມຜັກເນາະ. ເອົາຜັກກິນໆ ອັນຈັກໜ່ອຍ. ຕົ້ມຜັກໝົກເທົ່າໃດ? ໂອເຄ ພ້ອມແລ້ວ. 70 ພັນ. ໂອເຄ ໂອເຄ ຊື້ກິນແລ້ວ ເຮົາກໍມາຍ່າງເລາະຕະຫຼາດນີ້ນະ. ນີ້ຄືຕະຫຼາດສາລະວັນວ່າຊັ້ນ. ໂອ້ ວ້າວ ລົດຄັນນີ້ ວ້າວ ເຈັງ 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 ເຈັງ. ໂອ້ ຕະຫຼາດສາລະວັນ. ໝ່ອງໃດເຂົາຂາຍຂອງກິນແບບອັນຕູ້ນັ້ນນະ? ອໍ ອໍ ໂອນເງິນລາວໄທ ເດ້. ອໍ ອັນນີ້ໝ່ອງອັນເຂົາເຈົ້າອັນຂາຍເຄື່ອງ ຂາຍຂອງກິນ ຂາຍມາໃໝ່. ອໍ ກວ້າງຢູ່ເນາະ. ຄືຊ່ວງເຊົ້າໆນີ້ກໍມີແຕ່ພັກບໍ່ນີ້ເນາະ. ອໍ ຄືຈະບໍ່ແມ່ນກາງແຈ້ງເນາະ ເຂົາເຈົ້າບໍ່ໄດ້ປູຂາຍ. ມະພ້າວ ກ້ວຍ ໂອ້ ໂອ້ ຢູ່ດີສຳບາຍ ເຈີທີ່ເຈີກັນໄດ້. ມາອີສັງ ປະມານດອງ. ໂອ້ ມາຫາຫຼິ້ນ ມາຫາຫຼິ້ນ. ບໍ່ ເອີ FC ບໍ່ ເປັນ FC. ໂອ້ ຂອບໃຈ ຂອບໃຈ. ມາຫາເລາະປ່າແຖວນີ້ກ່ອນ. ໄປບໍ່ ເຂົາຈະພາໄປເລາະປ່າ. ໂອ້ຍ ຈົບເຈີໄດ້ ໄປແລ້ວໄປແທ້ເດ້. ຜີຫຼາຍເດ້ລະ ຜີຫຼາຍ. ເອີ ກະຢ່າເຂົາ ເຂົາຢູ່ເພິ່ນເຂົາ ເຮົາຢູ່ໂຊນເຮົາ. ບໍ່ແລ້ວ ມັນຫຼອກເຮົາຕິ. ຜີເລາະໃຄແນ່ເດ້ ຄົນຫຼອກເຮົາມັນແຮ່ງເຕັກ. ໂອ້ ມາຊື້ຫຍັງນີ້? ຊື້ເຂົ້າຮ້ານຕຳ. ອໍ ໂດຍ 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 ໂດຍ. ອໍ ອັນນີ້ ອັນນັ້ນເປັນອັນນັ້ນເນາະ ເຂົາຈະປູຂາຍເດ້. ອັນນີ້ຄືພື້ນທີ່ປູຂາຍນີ້ ອາດຈະມາທາງອື່ນ ທີ່ບໍ່ແມ່ນຄົນຂາຍປະຈຳເນາະ. ອໍ ນີ້ເດ້ ອໍ ມື້ແລງຄົນມາຕາມຫຼາຍ. ອໍ ມື້ແລງຈະບ່າຍໂມງຈະມີຄົນມາຂາຍແມ່ນບໍ່? ແມ່ນ. ເອີ ອັນນີ້ ອັນນີ້ສັດປ່າຫັ້ນນະ. ອໍ ອັນສຸດໝ່ອງນີ້ເນາະ ຄືໃນບ່າຍໂມງເນີ້ຍ ຄົນແຖວໆ ທາງແຖວຊົນນະບົດ ແຖວໆ ນອກນະ ເຂົາເຈົ້າກໍຈະມານະ ມາຂາຍເຄື່ອງຂາຍຂອງເດ້ ເປັນສັດປ່າວ່າຊັ້ນ. ອັນນີ້ຊ່ວງເຊົ້ານີ້ແມ່ຄ້າແຖວໆ ເມືອງເຂົາເດ້ມາຂາຍນະ. ນີ້ ນີ້ ໂອ້ ປາກົດ ປາກົດບໍ່ນີ້ນະ? ແມ່ນ. ໂອ້ ເອົາມາແຕ່ໃສປານີ້? ເອີ ລ້ຽງເອົາ. ແມ່ນ. ອໍ ປາລ້ຽງກໍໄດ້ເນາະ. ເອີ ປາຄໍ່ ປາຫຍັງນີ້. ເອົ້າ ເອົ້າ ອັນນີ້ນະ ດົງໜໍ່ໄມ້ນີ້ບໍ່? ແມ່ນບໍ່? ເອີ ດົງໜໍ່ໄມ້. ເອີ ເຂົາເຈົ້າລ້ຽງອັນນີ້ນະ. ເອີ ດົງເຂົາເອີ້ນດົງມະພ້າວ. ເດີປ້າເດີ. ເອີ ເອົ້າ ໂອ້ ອັນນີ້ກໍແມ່ນຫັ້ນນະ. ດົງຫຼາຍເນາະ. ເກີບ ເກີບເດີ ເກີບເດີ. ໂອ້ ເນາະ ນີ້ຄືຕະຫຼາດແຂວງສາລະວັນນະ ເປັນຕະຫຼາດທີ່ກວ້າງເດ້ທຸກຄົນ. ເຮົາມີສາມາດທີ່ຈະຍ່າງອ້ອມໄດ້ໃນເວລາອັນສັ້ນໆ ປານນີ້ນະ. ເຮົາໄປຫາກິນເຂົ້າກິນນ້ຳກ່ອນບັດນີ້. ໂອເຄ ເຮົາມາຮ້ານໝູແລ້ວບັດນີ້. ໂອ້ ຄືຊິແມ່ນຮ້ານເພິ່ນນີ້ ເພິ່ນປິດໃນຊ່ວງທີ່ໄປ ປິດ ເອີ ປິດດົນ ເພິ່ນ ເພາະວ່າໄປກັບເຊຟ ແລ້ວຢູ່ຮ້ານມັນ ໄປຫາເຊຟເດີ ເພິ່ນນີ້ເດີ ເດ້ ເດ້ ໄປດີ ໄປດີ ໄປດີ. ປ້າ ທຸກຄົນເດີ ອັນນີ້ເຄື່ອງຂົນເວທີເດ້ນີ້ນະ ອັນນັ້ນ ໂອ້ ນີ້ລົດ 12 ລໍ້. ໂອ້ ນີ້ ອັນນີ້ຂີ້ເປມສາລະວັນເດ້ ອັນນີ້ເພິ່ນປິດໄວ້ເດ້ ເພິ່ນຄຸມຢ້ານນັ້ນນະ ຝົນຕົກຫ້ຳອັນເຫຼັກເພິ່ນ. ນີ້ ອັນນີ້ ນີ້ ໜຸ່ມຂີ້ເປມ ນີ້ ນີ້ ໂອ້ ນີ້ ເພິ່ນຊິຫາກິນແຖວໆ ນີ້ ແຖວໆ ນີ້ແຫຼະ ນີ້ ນີ້ ເອົາ ດຽວເຂົ້າໄປຫາເພິ່ນກ່ອນບັດນີ້. ຮ້ານເພິ່ນນີ້ເປີດແຕ່ວ່າປິດນະ ປິດເນື່ອງຈາກວ່າເພິ່ນໄປຫາເຊຟຂາຍເບນະ. ອໍ ເອົາ ອໍ ສະບາຍດີ ສະບາຍດີ ສະບາຍດີ. ເພິ່ນໄປໃສແລ້ວ? ອໍ ອັນນີ້ແມ່ນຕູ້ບໍ່? ຕູ້ເປີດຢູ່ຮ້ານບໍ່ນີ້ນະ? ບໍ່. ຮະ? ຕູ້ເພິ່ນເອົາເຂົ້າມາໃໝ່ ຊິໄປເປີດໃນວົງ. ອໍ ອັນນີ້ເນາະ. ໂອ້ ຄັກອີ່ຫຼີ. ນີ້ເລີຍ ເກີງເພິ່ນເດ້. ນີ້ ເພິ່ນວ່າຢູ່ຫຼັງບ້ານເພິ່ນ. ຄືໜຸ່ມກີເປມເນຍ ກໍຈະຕະເວນຫາເສບໄຄເບໃນງານແຖວໆເນີ້ຍ ເພາະວ່າບ້ານເຮົາແຖວນີ້ເນຍ ມີນິຍົມກັນເນາະ ເກັບປີ້ເຂົ້າເບິ່ງ ຄືຈັ່ງພີ່ນ້ອງທາງໄທນະ. ພີ່ນ້ອງໄທນີ້ກໍຈະຂາຍປີ້ແລ້ວເຂົ້າເບິ່ງນັກຮ້ອງ ແຕ່ບ້ານເຮົານັ້ນມີເຮັດແບບນັ້ນນະ. ບ້ານເຮົາກໍຈະຕະເວນ ຖ້າມີງານ ເພິ່ນກໍຈະໄປເສບ ແລະ ຂາຍເບນະ. ໂອ້ ສະບາຍດີຈານ ສະບາຍດີ ສະບາຍດີ ສະບາຍດີ. ໂອ້ ຢູ່ດີສະບາຍ ຢູ່ດີສະບາຍ. ຈື່ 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 ຈື່. ເພິ່ນພາມາເດ້ ເພິ່ນພາມາ. ບໍ່ໄດ້ໄປເສບບໍ່? ບໍ່ໄດ້ອອກງານ. ພັກກະປະມານອາທິດໜຶ່ງ. ພັກອາທິດໜຶ່ງ. ເອີ ຈາກລຸຍປີໃໝ່ ຊ່ວງປີໃໝ່ສາກົນ ເພາະວ່າລຸຍກັນມາຕັ້ງແຕ່ເດືອນ 9 ຈົນຮອດເດືອນ 12 ກໍ 3 ເດືອນ. ໂອ້ ພັກໃຫ້ອ້າຍນ້ອງແດ່ ອາກາດກະໜາວແດ່ຊ່ວງນີ້. ອາກາດໜາວ. ໂອ້ ອອກງານໂອເຄຢູ່ບໍ່ ອອກງານ? ໄດ້ຈ້ະ. ໂອ້ ໂອ້ ກະເພາະວ່າມາຢູ່ຊ່ວງນີ້ຫັ້ນ ພຸ້ນແຫຼະ ໄປທາງປາກຊ່ອງ ທາງ ປາກຊ່ອງ ທາງເມືອງລາວງາມ. ອໍ ໄປຂາຍເບນີ້ ໃນວົງນີ້ ຊຸດແລ້ວລ່າສຸດນີ້ໝົດຈັກລ້ານແຖວນີ້? ງານລະຫວາດ ສົ່ງເຮືອນລະຫວາດລ່າສຸດກໍເບິດຢູ່ປະມານເກືອບ 700 ສອງມື້. 700 ລ້ານ. 700 ລ້ານ. ໂອ້ໂຫ ອັນນີ້ລົດຄົນເວທີ? ແມ່ນ ລົດແກ່ເຄື່ອງນີ້ແຫຼະ. ອັນເວທີນີ້ຍາວຈັກແມັດ ເວທີເຈົ້ານີ້? ເວທີກໍທັງໝົດຄືເທົ່າໃດ ປະມານ 20 ປາຍແມັດນີ້ແຫຼະ. 20 ປາຍແມັດ 25 ປະມານນັ້ນແຫຼະ 25 ຫຼື 28 ປະມານນັ້ນແຫຼະ ບໍ່ຈື່ບໍ່ໄດ້. ອໍ 25 ແມັດ. ອັນນີ້ລົດຂົນເວທີໂດຍສະເພາະເລີຍ? ແມ່ນຈ້ະ. ລົດຂົນຈັກຄັນເວທີນີ້? ລົດຂອງຂ້ອຍເວທີດົນຕີກໍແມ່ນຢູ່ໃນລົດຄັນດຽວເລີຍ ແຕ່ວ່າມັນມີທີມລາວງາມອີກ ຕົວຕັ້ງເຕັນເບຍ ວ່ານັ້ນ ທີ່ວ່າຮັບສົ່ງຕ່າງຫາກເລີຍ ທີ່ວ່າໄປງານ ໂຮງງານຢູ່ໃສກໍແມ່ນໝວດນັ້ນນຳສົ່ງ. ອໍ ມີລົດບໍລິສັດນຳສົ່ງ. ເອີ ແບບວ່າເພິ່ນເຮັດໂຕຕັ້ງນີ້ແຫຼະ. ເຮັດເປັນໂຕເປັນຕັ້ງ ເຮັດເປັນເບຍຫຍັງເພິ່ນສົ່ງ ທີ່ວ່າເຮົາສັ່ງ ຖືວ່າຄົບຊຸດຢູ່ໃນຫັ້ນ ເບຍ ນ້ຳພໍ ນ້ຳແຂງ ໂຕຕັ້ງແມ່ນເພິ່ນສົ່ງ ແລ້ວກໍເກັບມ້ຽນພ້ອມອີກ. ໂອ້ ບັດນີ້ຮ້ານນີ້ນະນີ້ ຮ້ານນີ້ ຮ້ານນີ້ປິດ. ແມ່ນ. ປິດຈັກເດືອນແລ້ວນີ້? ກຳລັງປະມານອາທິດໜຶ່ງ ເພາະວ່າແມ່ຄົວເພິ່ນບໍ່ຢູ່ ເພິ່ນເມືອຂົນມັນ ຊ່ວງນີ້ເພິ່ນເຮັດສວນມັນ. ອໍ ລູກຄ້າກໍບໍ່ຫຼາຍປານໃດຊ່ວງນີ້ ບໍ່ຄືຊ່ວງກ່ອນໆ. ອໍ ກໍຄືວ່າມັນມີງານຫຼາຍເນາະ ມີງານຫຼາຍ. ແມ່ນ. ບັດນີ້ຊ່ວງທີ່ເປີດ ປິດລະດູການແລ້ວມາເປີດໂຕນີ້ ແມ່ນບໍ່? ແມ່ນ. ໂອ້ ແມ່ນ ປິດລະດູການມາເປີດ. ຜູ້ແລກກໍເປີດ ກະສິກຳມາເປີດຄືນປະມານອີກເດືອນໜຶ່ງ ເພິ່ນ ແມ່ຄົວເພິ່ນຂົນມັນແລ້ວ. ໂອ້ ມີອິດທິພົນເນາະ ແມ່ຄົວກໍເນາະ ຈົນປິດຮ້ານ. ຜູ້ຜະລິດອາຫານ. ເອີ ຜູ້ຜະລິດອາຫານ ໂອ້ໂຫ ຢູ່ໃນຄົວ ຜູ້ນຳພາວ່າຊັ້ນຊະ. ແມ່ນໆ. ບັດນີ້ທີມງານນີ້ຈັກຄົນດຽວນີ້? ທີມງານນັກຮ້ອງ. ໂອ້ ນັກຮ້ອງນີ້ກໍເຈັດ. ນັກຮ້ອງເຈັດຄົນ. ເອີ ນັກຮ້ອງເຈັດຄົນ ນັກຮ້ອງຍິງກໍສີ່ຄົນ. ນັກຮ້ອງຍິງ ຊາຍສາມ. ຊາຍສາມ. ອໍ ບໍ່ ເອີ ເອົາມາຕື່ມໆ ຕິດຕາມຢູ່ໄດ໋ ເຫັນວ່າໄລຟ໌ສົດ ວ່າພິລຶກແທ້ວ່າຊັ້ນ. ເອີ ກໍດີໃຈ ເພາະວ່ານ້ອງມາຢາມນີ້ ເຫັນກັນຕະຫຼອດຢູ່ ແຕ່ວ່າບໍ່ໄດ້ມາຢາມກັນ. ອໍ ລົມກັນຫຼິ້ນຢູ່ກັບເພິ່ນ ແຕ່ວ່ານ້ອງວ່າຢາກໃຫ້ມາຢາມເພິ່ນຢູ່. ອໍ ເຫິງໆ ຢາກມາແຈມຂຶ້ນເວທີ ປ່ວນເວທີນຳ. ເອີ ພິລຶກເນາະ. ໂອ້ ອັນຮ້ານນີ້ຄືຈະຢູ່ໃນກາງເມືອງເລີຍເນາະ ແລ້ວກໍ ໂຕນີ້ຍັງບໍ່ທັນກາງນະຈ໊ະ. ບໍ່ທັນກາງບໍ່? ຍັງ. ອໍ ພິລຶກເນາະ ພິລຶກ ພິລຶກ ພິລຶກ. ໂຕນີ້ຫັ້ນຍັງ ແຕ່ນີ້ຫາໃນເມືອງກໍປະມານ 2 ກິໂລພຸ້ນນະ. ເອີ ບັດນີ້ຕູ້ນີ້ຈັກໜ່ວຍ ຕູ້ນີ້? ຕູ້ເບດກໍ ເອີ ເບດ ຂ້າງລະ 16 ຂ້າງລະ 16 ໜ່ວຍ. ກາງ ຕູ້ກາງ ເບື້ອງລະແປດ. ໂອ້ ອັນແຖວໆນັ້ນໄຂ່ໄກ່ເຂົາອັນຊິບໍ່ຄ້ອນບໍ່? ບໍ່ດັງປານໃດດອກ. ເອີ ບໍ່ດັງປານໃດ. ໂອ້ ບໍ່ ອັນບໍ່ເປັນໄປບໍ່ໄດ້ດອກທີ່ວ່າ ຄືທາງຝັ່ງໄທເຂົາເຈົ້າພັດຂາຍປີ້ຂາຍບັດ ແຕ່ບ້ານເຮົາຈະກັບກັນ ບໍ່ໄດ້ຂາຍບັດຂາຍປີ້. ເອີ ທາງເຮົາຈະຂາຍແຕ່ເບຍ. ຂາຍແຕ່ເບຍ. ເອີ ເສບເບິ່ງຟຣີ ແຕ່ມາກິນເບຍ. ເອີ ມາຊື້ເບຍ. ເອີ ເບຍເນາະ. ຕັ້ງແຕ່ກີ້ກໍເຊົ່າໜຶ່ງ 5,000 ດຽວນີ້ກໍນັ່ງຟຣີແລ້ວ. ນັ່ງຟຣີ ຊື້ເບຍກັບນ້ຳແຂງ ໃຫ້ຄວາມສະດວກລູກຄ້າ. ເອີ ໂອເຄ ໂອເຄ. ຕື່ມອີກ ແຕ່ກີ້ຈັກຊື້ເບຍ ມາຊື້ຕັງອີກ. ອໍ ເຊົ່າຕັງອີກ. ອໍ ນີ້ຕົວເບຍນີ້ຟຣີເລີຍ. ຟຣີເລີຍ ມີແຕ່ຊື້ແຕ່ເບຍກັບນ້ຳແຂງ. ໂອ້ ແຕ່ວ່າປີນີ້ຫັ້ນລຸຍທົ່ວງານຫຼາຍນີ້ ກຳລັງໄດ້ພັກເລີຍອາຈານ. ໂອ້ ຕັ້ງແຕ່ເກົ່າ. ເຮົາໄປວັນນີ້ປຶບນີ້ ຮ່າງກາຍນີ້ມັນຮັບໄຫວບໍ່? ນັກຮ້ອງກໍເຈັບຄໍແຫງ ຄໍແຫງ ຄືເປັນຫວັດ ມັນກໍນຳແດ່. ມັນໜາວ ຊ່ວງນັ້ນເນາະ ມັນໜາວ. ຄືຖືກອາກາດໜາວທາງປາກຊ່ອງ ແລ້ວກໍລົງມາທາງເລົ່າງາມເພິ່ນຮ້ອນ ກັບຂຶ້ນກັບລົງ ກັບຂຶ້ນກັບລົງທາງນັ້ນ. ອໍ ຊ່ວງເດືອນ 11 ນີ້ກໍກາເຟ ເຂົາເຈົ້າເກັບກາເຟ. ຄືຢູ່ໃນປາກຊ່ອງນັ້ນມັນໜາວຢູ່ແລ້ວ. ແມ່ນ. ແລ້ວມາບວກກັບຍາມໜາວອີ່ຫຼີອີກບັດນີ້. ອໍ ຄັນຊ່ວງນີ້ໄປຫັ້ນ ຊ່ວງປີໃໝ່ສາກົນນີ້ ໂອ້ ໜາວຈານ ປະມານ ກາງຄືນກໍປະມານ 9 ອົງສາພຸ້ນລະ. 9 ອົງສາ. ໂອ້ ເຢັນ. ໂອ້ ໄປຖືກອາກາດເຢັນແລ້ວກັບມາອາກາດຮ້ອນອີກ. ກັບຂຶ້ນກັບລົງກັບປາກຊ່ອງກັບ ບໍ່ໄດ້ ຮ່າງກາຍເຮົາຮັບບໍ່ໄຫວ. ແມ່ນ ມັນປ່ຽນບໍ່ທັນ. ນັກຮ້ອງກໍຈົນເຈັບຄໍເປັນຫວັດກັນສະໜັ່ນ ແຕ່ວ່າ ຫາກເຮັດຈັ່ງໃດມັນຕ້ອງໄດ້ລຸຍເນາະ. ແຕ່ວ່າພັກໃຫ້ເຂົານີ້ປະມານ 2 ອາທິດໄດ້ພັກ. ພັກເນາະ. ພັກໃຫ້ເຂົາ ຈາກທີ່ລຸຍງານມາໜັກ. ອັນນີ້ມາຢ້ຽມເພິ່ນ ເປັນໝູ່ກັນນີ້ແຫຼະ ເປັນນັກດົນຕີ ເປັນເຈົ້າຂອງວົງ ແຕ່ວ່າເຮົາຈະມີເລີະທາງນັ້ນນະ ມີເລີະທາງທີ່ຈະໄປຫາເສບ ແລ້ວຂາຍເບ ເພາະວ່າເຮົາມີຖະໜັດທາງນັ້ນ ເຂົ້າປ່າຊິດີກວ່າ ເພື່ອຄວາມສຸກຄົນລະແບບນະທຸກຄົນເດີ. ເມືອງໜຶ່ງຫາອີກເມືອງໜຶ່ງເສບນີ້ປຸບນີ້ ຕ້ອງໄດ້ລຸຍນ້ຳລຸຍພີລະໄປເນາະ. ໄປແລ້ວບ່ອນຄື ຖ້າໄປທາງເລົ່າງາມ ບາງບ້ານຂົວບໍ່ດີກໍໄດ້ລົງທາງລຸ່ມ ກໍໄດ້ລົດ ອັນນັ້ນກໍຖິ້ມຫີນໃສ່ແລ້ວບັດນີ້. ຖິ້ມຫີນໃສ່. ເອົາຫີນໃສ່. ມີ ເອົາລົດແມັກໂຄມາຈູງຂຶ້ນເທື່ອກໍມີ. ໄປນີ້ມີຄາຢູ່ບໍ່ ລົດນີ້ ມີຄາຢູ່ບໍ່? ມີແຫຼະອາຈານ ຄາຄືກັນໃດ. ອໍ ແຕ່ໄປ ກໍໄປຕາມຄຳ FC ຮຽກຮ້ອງ ບາງເທື່ອເຮົາໄດ້ລົງຄິວງານໄປແລ້ວກໍໄປ ບາງຕອນຄືຈາກວ່າ ອໍ ມີການປ່ຽນແປງ ຫຼືວ່າຕິດງານອີ່ຫຼີ ແມ່ນຈະໄດ້ໂຈະ ບາງເທື່ອທາງບ້ານເພິ່ນເລື່ອນ ຄືນີ້ສອງງານນີ້ ຫົກເຈັດນີ້. ອໍ ມື້ໜຶ່ງນີ້ວ່າຊິໄປແລ້ວ ທາງບ້ານເພິ່ນເລື່ອນ ເພາະວ່າບຸນມັນໄປຊົນກັນກັບ ບ້ານ ບ້ານໜຶ່ງອີກ. ເຂົາເປັນຄົນເລື່ອນແລ້ວເຮົາຢຸດເນາະ. ເພາະວ່າເຮົາໄປຈອງໄວ້ເນາະ ຈອງວ່າມື້ນັ້ນມື້ນີ້ເຮົາຊິລົງ ແຕ່ວ່າບໍ່ທັນມີບຸນດອກຈານ ຊ່ວງນີ້. ອໍ ສົມມຸດເຮົາຢາກລົງເນາະ ວັນເສົາວັນທິດ ບ້ານນີ້ບ້ານນີ້ ໂທປະສານກັນໃນບ້ານວ່າ ມື້ນີ້ຢາກໄປເສບ ວັນທີເທົ່ານັ້ນເທົ່ານີ້ໄດ້ບໍ່? ໄປເສບທີ່ບໍ່ມີງານ. ບໍ່ ກໍໄປ ໄປ ໄດ້ຂາຍຊັ້ນບໍ່ເບນະ? ໂອ້ ໄດ້ຂາຍດີເດ້ຈານ ແບບນັ້ນ. ອໍ ໄດ້ຂາຍດີກວ່າ ເພາະວ່າເຂົາເຈົ້າບໍ່ໄດ້ຫຼິ້ນເນາະ ບໍ່ໄດ້ຫຼິ້ນກໍບໍ່ຄືບຸນບ້ານ ເຂົາເຈົ້າກິນຢູ່ເຮືອນອີ່ຫຍັງ ແລ້ວກໍຊິກິນໜ້ອຍລົງ ເຂົາເຈົ້າກິນກາງເວັນອີ່ຫຍັງຫັ້ນນະ. ອັນນີ້ໄປນີ້ເຂົາກໍຢູ່ຮົ້ວຢູ່ສວນຍາມນີ້ຫັ້ນ ກໍບໍ່ມີຄົນດອກ ງຽບປິດ ງຽບປິດ. ວ່າເຮົາພຸ້ນແຫຼະ ຍັງແລງມາ 5 6 7 ໂມງ ເປີດໄຟຂຶ້ນ ຫຼືວ່າເຄື່ອງສຽງຂຶ້ນ. ອໍ ເຂົາເຈົ້າກໍ ໃຈເຕັ້ນເດ້ບັດນີ້ເນາະ. ອໍ ທີ່ເສບກັນ 3 ເດືອນ ບໍ່ມີງານຈັກງານດອກ. ບໍ່ ອັນທີ່ເສບປຶບນີ້ ໄປບໍ່ມີງານປຶບນີ້ ໄດ້ຂາຍຈັກລັງໃນຊ່ວງນັ້ນ? ປົກກະຕິ ໂອ້ ຂາຍດີໃນຊ່ວງຂອງຊີວິດກໍປະມານ 100 ປາຍລັງ 150 100 ປາຍລັງ ກໍຖືວ່າຢູ່ໄດ້ ເລ້ງທີມງານ ກໍຢູ່ໄດ້ ຢູ່ໄດ້ເນາະ. ຊ່ວງມິດກ່ອນໆ ລຸຍກັນແຕ່ມິດຫັ້ນກໍແມ່ນຝົນ ຝົນ ຊ່ວງເດືອນ 9 ເດ້ ມັນບໍ່ທັນເບິດຝົນ ກໍຝົນຕົກ ກໍຕາກັງເສບໄປນຳແດ່. ໂອ້ຍ ອໍ ລຳບາກຫຼາຍຈ້າເອີຍ. ມັນຄືຄວາມມັກເນາະ. ເຮັດຊ່ວງເພິ່ນເປີດໃຫ້ອະນຸຍາດໃໝ່ໆຫັ້ນ ກໍເລີ່ມອອກສະຕາດ. ກິນເຂົ້າໄດ້ຈ້າເດີ. ອັນນີ້ມີປີ້ງໄກ່ ແລ້ວກໍມີ ແກງໜໍ່ໄມ້ມາເສີມ. ຈ້າບັງເລີຍ. ໂອເຄ ໂອເຄ ເອົາ ໃຜຂັບລົດຄັນນີ້ໄປ? ຂ້ອຍນະຄັບ. ຂັບເອງ. ອໍ ຈັກເທື່ອຈະມາຢາມປຸບແລ້ວຊິໄປນຳ. ໄປກັບທີມງານເລີຍເນາະ. ໄປກັບເຈົ້າຫັ້ນ. ໄດ້ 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 ນັ່ງທາງໜ້າກັບຂ້ອຍເລີຍ. ຄັບ. ຢາກຮູ້ຈັກວ່າວິທີການ ການໄປເນີ້ຍ ເພາະວ່າຂ້ອຍມີເຄີຍທີ່ຈະໄປແບບນີ້ຫັ້ນນະ ແລ້ວລຳບາກສ່ຳໃດ. ຄັນໄປບ່ອນທີ່ວ່າໃກ້ກັບເຂດກັບທາງຍ່າງນີ້ ບໍ່ລຳບາກປານໃດ. ຄັນບ່ອນເຂົ້າໄປໄດ້ໜ້ອຍ ບາງເທື່ອກໍໄປທາງປ່າຢາງ ສວນຢາງ ລ້ຽວຊ້າຍລ້ຽວຂວາ ໂອ້ຍ ຫຼົງ ຂ້ອຍຫຼົງ ເກືອບຫຼົງທາງເລີຍ. ໂອເຄ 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 ດຽວເຮົາກິນເຂົ້າກ່ອນບັດນີ້ ແລ້ວຈັ່ງຄຸຍກັນຕໍ່. ມີໄດ້ພົບກັນເຫິງ ແລ້ວກໍມາຄຸຍກັນຕາມພາສານັກດົນຕີຄືກັນຫັ້ນນະ. ເອົາ ບໍ່ໄດ້ ໂອເຄ ຈັນ ໄປກ່ອນ. ໂອເຄ ໂອເຄ ເອົາ ຂອບໃຈ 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 ທີ່ມາຢ້ຽມຢາມ. ຂອບໃຈມືເບດຫຳຂຽວ. ອັນນີ້ມືເບດ ມືກີເປມ. ປັງ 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 ເອົາ ໄປ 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 ລຸຍ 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 ບັດນີ້ ເຮັງ ເຮັງ ລວຍໆ ຄ້າຂາຍ ອັນນ່າ ເຮີຂາຍເບຫຼາຍໆ. ໂອເຄ ໄປກ່ອນບັດນີ້. ນີ້ຄື ອັນນີ້ຄືວົງດົນຕີໜຸ່ມກີເປມ ແຕ່ວ່າເຮົາໄປຖ່າຍໃຫ້ເພິ່ນໄດ້ເບິ່ງເນາະ ເນື່ອງຈາກວ່າເຮົາກໍພາເຮົາໄປເດ້. ມື້ໜ້າແລ້ວຂ້ອຍຈະໄປຕິດຕາມວິຖີຊີວິດຂອງວົງເພິ່ນນະ. ນີ້ຄືວົງໃຫຍ່ທີ່ສຸດໃນແຂວງສາລະວັນນະ. ໂອເຄ ເຮົາໄປ ປ່າກ່ອນບັດນີ້ນະ ໄປເຈີກັນຢູ່ໃນປ່າພຸ້ນແຫຼະ. ໂອເຄ ທຸກຄົນເອີຍ ໄປກ່ອນ. ເລື່ອງລາວວິດີໂອຈະຖ່າຍໃຫ້ທຸກຄົນໄດ້ເບິ່ງແບບຈູເຈີໄປເລີຍນະ.